ໂດຍ ຂ່າວດີ. ຂ່າວດີແບບໃດມື້ນີ້? ເງິນບ່າວບຸນເຂົາ ລາວເອົາໃຫ້. ອໍ ເທົ່າໃດນະເນາະ? ລ້ານໜຶ່ງ. ລ້ານໜຶ່ງ. ໂດຍ. 1 ລ້ານນີ້ຈະໄວ້ໄປເຮັດຫຍັງ? ໄວ້ໄປ ອ້າວ ກາບສະບາຍດີເດີພີ່ນ້ອງ ຢູ່ທາງເຮືອນນ້ອງດອກແຄພີ່ນ້ອງເນາະ. ໂດຍ ສະບາຍດີຕູ້. ໂດຍ ສະບາຍດີເດ້. ບໍ່ແມ່ນຊິເປັນລົມແລ້ວບໍ່ນີ້? ບໍ່ ກິນນົມ ບ່າວຊຽງເອົາໃຫ້ເມື່ອກີ້ນີ້. ກິນນົມ. ໂດຍ. ໂອ້ ແລ້ວກໍເປັບຊີ. ເປັບຊີພ້ອມ. ກິນບໍ່? ຮະ? ກິນເປັບຊີ ນົມ. ບໍ່ເປັນຫຍັງ ຂອບໃຈຫຼາຍໆ. ເອີ ນະ ຮ້ອນໆນີ້. ອ້າຍມາແຕ່ຊາຍແດນຄືກັນ. ໂດຍ. ຮ້ອນອີ່ຫຼີມື້ນີ້ເນາະ. ຮ້ອນ ແບບ ພໍໂທ້ ຢ້ານຝົນມັນຊິຕົກວ່າ. ອາກາດມື້ນີ້ຍອມຮັບວ່າມັນອົບເອົ້າແຮງເລີຍ ແຕ່ວ່າຝົນຊິຕົກ ພາຍຸຊິເຂົ້າຈ້ະເນາະ. ໂດຍ. ເຈົ້າໄດ້ເບິ່ງຄລິບຢູ່ບໍ່? ຄລິບທີ່ລູກເຫັບຕົກນະ ເບິ່ງຢູ່ບໍ່? ເບິ່ງ ແຕ່ບໍ່ຮູ້ວ່າຈັກຢູ່ໃສ. ຢູ່ວຽງຈັນ. ເຂົາຂຽນໜັງສື ແບບວ່າມັນຕົກ. ໂດຍ. ກ້ອນສ່ຳກຳປັ້ນ ກຳປັ້ນນີ້ ເຮືອນເຂົາເຈົ້າລຸເບິດເລີຍ. ໂດຍ. ໄດ້ຍິນຢູ່ ບ່າວຊຽງບອກມື້ວານນີ້ ລະເວົ້າຢູ່ວຽງຈັນ. ກໍເລີຍຮູ້ວ່າຢູ່ວຽງຈັນ. ກໍຄືເຈົ້າເບິ່ງຢູ່ຄລິບ ແຕ່ວ່າອ່ານໜັງສືບໍ່ໄດ້. ໂດຍ. ກໍເລີຍບໍ່ຮູ້ວ່າຢູ່ໃສ. ໂດຍ. ເອີ ພີ່ນ້ອງ ຊອດໄດ້ຕູ້ເອີຍ ເພາະວ່າມັນກ້ອນໃຫຍ່ເດ້. ແຕ່ແນມກ້ອນສ່ຳໂປ້ມືນີ້ບໍ່ເປັນຫຍັງອັນນັ້ນນະ ແຕ່ວ່າມັນກ້ອນເກືອບສ່ຳກຳປັ້ນນະ. ໂດຍ. ສ່ຳລູກຫີນເນາະ ລູກຫີນໜ່ວຍສ່ຳກາງນະພີ່ນ້ອງ ມັນຕົກໃສ່ຫຼັງຄາ ມັນກະຮຽບຮ້ອຍແລ້ວ ກໍຄືແບບກະເບື້ອງນີ້ ຄືແບບແທບຊິແບບບໍ່ມີໝ່ອງຕິເລີຍພີ່ນ້ອງເອີຍເນາະ. ໂດຍ. ແບບວ່າເປັນຮູເບິດເລີຍ. ອີ່ຕົນເຂົາເນາະ. ແມ່ນ ອີ່ຕົນເຂົາເຈົ້າຢູ່ພີ່ນ້ອງເອີຍເນາະ. ເດັກນ້ອຍເດ້ ຕອນທີ່ແບບວ່າເວລາພໍ່ແມ່ໄປເຮັດວຽກ ຈັກລາວຢູ່ໃສເນາະ. ແມ່ນ ບາງຄົນກໍລູກເຕົ້າຢູ່ເຮືອນຢູ່ຊານແບບນີ້ ກໍຄືແບບອັນຕະລາຍພີ່ນ້ອງ ບໍ່ມີໝ່ອງຊົນໝ່ອງເຊົາແຫຼະ ເວລາຝົນຕົກເຊົາແລ້ວກໍໄດ້ ມັນເຮືອນຮົ່ວເບິດເດ້. ໂດຍ. ເນາະ ເບິ່ງໃນຄລິບແລ້ວ ໂອ້ໂທ້ ພີ່ນ້ອງ ເປັນຕາອີ່ຕົນເນາະ. ໂດຍ. ບໍ່ຢາກໃຫ້ມັນເກີດຢູ່ໃສກໍໄດ້ພີ່ນ້ອງເນາະ. ໂດຍ. ນ້ອງດອກແຄເນາະ. ໂດຍ. ເພາະວ່າແບບເນາະ ຄົນເຮົານີ້ ຖ້າຂາດບ່ອນຢູ່ອາໄສໄປແລ້ວກໍຍາກເລີຍພີ່ນ້ອງເອີຍເນາະ. ໂດຍ. ເດັກນ້ອຍເດັກແດງຫັ້ນແຫຼະ ກະບາບເດັກນ້ອຍຫັ້ນແຫຼະ ຜູ້ໃຫຍ່ຍັງວ່າ ເວລາກາງເວັນອີ່ຫຍັງ ແມ່ນ ແດດແບບນີ້ເນາະ ແມ່ນ ຈັກລາວຊິຢູ່ໃສ ອີ່ຕົນ ຈັກຊິຢູ່ໃສ ເປັນຕາກະບາບເດ້ພີ່ນ້ອງເອີຍເນາະ. ໂດຍ. ໄດ້ກິນນ້ຳເຢັນໆເນາະ. ໂດຍ. ເວລາຮ້ອນໆນີ້ ກິນນ້ຳເຢັນປຸບປັບນີ້ ຍັງອັນຕະລາຍໄດ໋. ໂດຍ. ກໍຄືເວລາເຮົາມານັ່ງພັກຜ່ອນປະມານ 15 ຫຼື 30 ນາທີ ຫຼືວ່າ 20 ນາທີ ຈັ່ງກິນນ້ຳເຢັນເຂົ້າໄປ. ໂດຍ. ເພາະວ່າອາກາດມັນຮ້ອນນີ້ ຄົນນີ້ແບບເພິ່ນຊິຊັອກໄດ້ຫັ້ນນະ. ໂດຍ. ເວລາກິນນ້ຳເຂົ້າໄປ ຢ່າງເຊັ່ນນີ້ແມ່ຕູ້ນີ້ ລາວເຮັດວຽກມາເມື່ອຍໆ ຫ້າມໃຫ້ລາວກິນນ້ຳເຢັນເດີ. ໂດຍ. ກິນນ້ຳນີ້ບໍ່ມີດອກ ນ້ຳເຢັນ ກິນແຕ່ນ້ຳ ໃຫ້ລາວກິນນ້ຳທຳມະດາກ່ອນເນາະ ຫຼືວ່າເຮົາມານັ່ງພັກຜ່ອນ ແບບວ່າເຫື່ອເຮົາໃກ້ຊິຍຸບຊິຫຍັງກ່ອນຫັ້ນນະ ເພາະວ່າຍາມນີ້ແຫຼະພີ່ນ້ອງ ຄົນມັກເປັນໂລກອີ່ຫຍັງ ຮີດສະໂຕກບໍ ທີ່ວ່າແບບເວລາກິນນ້ຳເຢັນເຂົ້າໄປແລ້ວຊິຊັກ. ໂດຍ. ແມ່ນ ຫົວໃຈຜືດອີ່ຫຍັງບໍ? ແມ່ນ ຫາຍໃຈບໍ່ຢາກອອກ. ໂດຍ. ເນາະ ຍາມນີ້ແຫຼະອັນຕະລາຍພີ່ນ້ອງເນາະ ຄືນ້ອງເພິ່ນກະ ເວລາເພິ່ນຂົນຟືນຂົນຫຍັງມາແລ້ວ ເພິ່ນກະມານັ່ງເຊົາຢູ່ໃນຮົ່ມໃນຫຍັງກະຍິນນ້ຳເປັບຊີເນາະ ປະມານ 10 ນາທີຊະ. ໂດຍ. ແຕ່ວ່າກິນກ່ອນແລ້ວບໍ່ຈັກ ຮຽບຮ້ອຍ. ບໍ່ ພັກຜ່ອນດົນແລ້ວ ແຕ່ ໂດຍ ເອົາມາຟືນ ຂົນຟືນເນາະ. ໂດຍ ແລ້ວກໍໄປຕັດກ້ວຍນຳ. ຕັດກ້ວຍ. ໂດຍ ບໍ່ຮູ້ວ່າອ້າຍຊິເມືອນຳບ່າວຈັນນຳ. ບໍ່ເປັນຫຍັງ ອ້າຍຂີ່ລົດຈັກເມືອ ເພາະວ່າ ໂດຍ ແລກໆກໍເອົາລົດຂຶ້ນນຳບ່າວບຸນນີ້ແຫຼະ ນຳບ່າວບຸນ ໂດຍ ສາລະວັນເພິ່ນ ແລ້ວກໍຊິໄປລົງທາງເຂົ້າບ້ານເຂົາເຈົ້າ. ໂດຍ ເພາະວ່າຂ້ອຍບໍ່ໄດ້ຢູ່ບ້ານດຽວກັນກັບເພິ່ນເດ້ ຢູ່ຄົນລະບ້ານ. ລາວເອົາເທື່ອໜຶ່ງຍັງສອງ ວ່າຝາກອ້າຍກັບອັນນັ້ນ ບ່າວບຸນອີ່ຫຍັງ ບ່າວບຸນກັບບ່າວຈັນ. ໂດຍ ບ່າວຈັນລາວເອົາເທື່ອໜຶ່ງແລ້ວ ແລ້ວຍັງສອງເທື່ອ ໃຫ້ອ້າຍນຳກັບບ່າວບຸນ ຜູ້ລະເທື່ອໜຶ່ງ. ເພາະວ່າຊິຕັດຫຼາຍຢູ່ ແຕ່ມັນຍັງອ່ອນ. ອໍ ປະມານ 3 ເດືອນບໍ່ ກ້ວຍມັນຈັກສຸກ ຮະ ບໍ່ຮອດຕິເນາະ? 3 ເດືອນ. 3 ເດືອນບໍ່? ໂດຍ ແຕ່ນີ້ 2 ເດືອນແລ້ວ ວ່າຍັງເດືອນໜຶ່ງກະແກ່ແລ້ວ. ກ້ວຍນີ້ກະເນາະພີ່ນ້ອງ ຄັກອີກແບບໜຶ່ງເນາະ ເວລາເຮົາບໍ່ມີຫຍັງກິນ ກິນກ້ວຍກະໄດ້ເນາະ ໂດຍ ແທນເຂົ້າ ກິນກັບເຂົ້າ. ເຄີຍບໍ່ທອດກ້ວຍທອດຫຍັງ? ບໍ່ເຄີຍທອດ ແຕ່ວ່າ ກ້ວຍບົດຊອກບົດຊີເຄີຍເຮັດກິນບໍ່? ເວລາເຂົາຂາຍມັກຊື້ຢູ່ ແຕ່ວ່າ ເວລາທອດເອງຫັ້ນບໍ? ໂດຍ ເວລາທອດເອງບໍ່. ເຈົ້າລອງຊື້ກະທິເດີ ກະທິ ໂດຍ ແລ້ວກະໝາກກ້ວຍກຳລັງສຸກ ບໍ່ຕ້ອງເລະຫັ້ນນະ. ໂດຍ ເອົາມາເຮັດຜ່ານໆ ແລ້ວກະເຮັດກ້ວຍບົດຊີເນາະ ໃສ່ນ້ຳຕານໜ້ອຍໜຶ່ງເນາະ ໂດຍ ໃຫ້ແມ່ຕູ້ກິນນະ ແຊບໃດ໋. ໂດຍ ເຄີຍບໍ່? ບໍ່ເຄີຍ ກ້ວຍບົດຊີເນາະ ບໍ່ເຄີຍເນາະ. ໂດຍ ໝາກກ້ວຍຢູ່ບ້ານເຈົ້າມັນບໍ່ອຶດຢູ່ແລ້ວ. ໂດຍ ຢູ່ບ້ານຂ້ອຍບໍ່ຄ່ອຍມີເດ້ໝາກກ້ວຍ ບໍ່ໄດ້ຄ່ອຍປູກຫຼາຍປານນີ້ ປູກຢູ່ກະດ້າມຕົ້ນດ້າມໃດ ເພາະວ່າມັນບໍ່ຄ່ອຍຢາກງາມ ດິນທາງນັ້ນ ມັນບໍ່ຄືທາງນີ້ນະ ທາງນີ້ດິນງາມຫັ້ນນະພີ່ນ້ອງ ປູກກ້ວຍກະເປັນເຄືອໃຫຍ່ເລີຍ. ໂດຍ ບ່ອນນີ້ເຄືອໃຫຍ່ ແຕ່ກໍຄືກັນ ຍັງອ່ອນ. ຍັງອ່ອນເນາະ. ໂດຍ ໂອ້ ເມືອບ້ານກໍມີຂອງຝາກຂອງຕ້ອນໃຫ້ທີມງານລາວກໍໄດ້ພີ່ນ້ອງເນາະ. ຈັກຊິຕ້ອນອີ່ຫຍັງບໍ່ມີ ກໍເລີຍຕັດ. ພວກມີຂ່າວດີບໍ່? ໂດຍ ຂ່າວດີ. ຂ່າວດີແບບໃດມື້ນີ້? ເງິນບ່າວບຸນລາວເອົາໃຫ້. ອໍ ເທົ່າໃດນະເນາະ? ລ້ານໜຶ່ງ. ລ້ານໜຶ່ງ. ໂດຍ 1 ລ້ານນີ້ຈະໄວ້ໄປເຮັດຫຍັງ? ໄວ້ເຮັດໃບສະໜຸບຄົວ ເວລາແມ່ເຈັບໄຂ້ອີ່ຫຍັງກະ. ອໍ ກໍຄືແບບອັນຊິເກັບສະສົມເອົາໄວ້ໄປເຮັດປຶ້ມສຳມະໂນຄົວບໍ? ໂດຍ ອໍ ຢາກໄດ້ປຶ້ມສຳມະໂນຄົວທີ່ສຸດເລີຍຕອນນີ້ນະ. ໂດຍ ເວລາ ຄືນ້ອງເພິ່ນເວົ້າໄວ້ເມື່ອວານນີ້ແຫຼະພີ່ນ້ອງ ວ່າຢາກໄດ້ປຶ້ມສຳມະໂນ ແລ້ວເວລາເຈັບໄຂ້ໄດ້ປ່ວຍ ແລ້ວໄປໂຮງໝໍນີ້ ຊິໃຊ້ປຶ້ມສຳມະໂນນີ້ພີ່ນ້ອງ ມັນກໍຊິຜ່ອນຄ່າໃຊ້ຈ່າຍລົງຫັ້ນນະພີ່ນ້ອງເອີຍເນາະ. ຖ້າໄປຄືແບບຄລີນິກແບບທີ່ວ່າອັນເປັນຂອງເອກະຊົນນະກໍແພງພີ່ນ້ອງເອີຍເນາະ. ອັນນີ້ເວລາເຮົາບໍ່ສົມບົງສະບາຍ ເຮົາວ່າເຂົ້າໂຮງໝໍເນາະ. ໂດຍ ໂຮງໝໍອັນລັດນີ້ນະພີ່ນ້ອງເອີຍເນາະ ກໍຊິໃຊ້ປຶ້ມສຳມະໂນຍື່ນໄປຫັ້ນນະ ກໍຊິຄ່າໃຊ້ຈ່າຍກໍຊິບໍ່ແພງປານໃດພີ່ນ້ອງເອີຍເນາະ ເນາະ ນ້ອງດອກແຄເນາະ. ໂດຍ ແຕ່ເຊົ້າມານີ້ກິນເຂົ້າກັບຫຍັງນະ? ກິນແລ້ວບໍ່ເຂົ້າ ຫຼືວ່າຍັງບໍ່ໄດ້ກິນ? ມື້ເຊົ້ານີ້ກິນແລ້ວ ກິນກັບຊີ້ນໝູ ບ່າວຍາວເອົາໃຫ້ມື້ວານນີ້. ບ່າວຍາວເອົາໃຫ້ວານນີ້. ໂດຍ ແຕ່ກໍຍັງຢູ່. ທີມງານມາຈັກຄົນແລ້ວມື້ນີ້? ຫຼາຍຄົນຢູ່. ຫຼາຍແລ້ວເນາະ ຈື່ໄດ້ຢູ່ບໍ່ເປັນໃຜ ໃຜແດ່? ບ່າວຕູນ ບ່າວຕູນ ບ່າວໄລ ບ່າວຈັນ ບ່າວຈັນ ແລະ ບ່າວຫຍັງ ບ່າວຊຽງ ບ່າວຊຽງ. ໂດຍ ແລະບ່າວຍາວ ບ່າວຍາວ. ໂດຍ ໃຜອີກບັດນີ້? ແລ້ວອ້າຍ ບໍ່ ອັນຜູ້ໜຶ່ງ ອີ່ຫຍັງ ບໍ່ແມ່ນບ່າວເຜິ້ງບໍ່? ບ່າວເຜິ້ງຖ່າຍຢູ່ບໍ່ເຈົ້າ? ກະອ້າຍ. ຮະ? ໂດຍ ບ່າວເຜິ້ງ ແລ້ວກໍຂ້ອຍ ຂ້ອຍເປັນໃຜອ້າວ? ໂອ້ ລືມແລ້ວ ບ່າວຫຍັງອ້າວ? ອາຈານ. ເອີ ອາຈານ ໂອ້ ຈື່ຢູ່ ໂດຍ ອາຈານລາວເນາະ. ລຸງເອີມຍັງບໍ່ໄດ້ເຂົ້າມາບໍ່ນ້ອງ? ໂດຍ ລະວ່າຕອນແລງຊິມາຢ້ຽມ ຕອນແລງບໍ່? ຢ້ຽມຕອນແລງບໍ່? ໂດຍ ແບບຊຸມອ້າຍເຂົ້າມານີ້ ແບບເຈົ້າ ຄວາມຮູ້ສຶກເຈົ້າເປັນແບບໃດລະ? ມີຄວາມສຸກແຮງ. ບໍ່ໄດ້ເມື່ອຍໄດ້ຫຍັງຕິ? ບໍ່ ເວລາຊຸມອ້າຍແບບວ່າຢ້ຽມຢາມ ມາຢ້ຽມຢາມນ້ອງກັບແມ່ ນ້ອງດີໃຈຫຼາຍ. ແບບວ່າບໍ່ມີໃຜມາຢ້ຽມຢາມແບບນີ້. ໂດຍ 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 ແບບວ່າມັນຄືແບບເນາະ ເປັນພີ່ເປັນນ້ອງກັນເນາະ. ໂດຍ ແລ້ວແບບພວກອ້າຍມາແລ້ວກະຊື້ຂອງຝາກ ຂອງຫຍັງ ນ້ອງກະດີໃຈຫຼາຍ. ໂດຍ ບໍ່ເຄີຍມີແບບນີ້ເນາະ. ບໍ່ ບໍ່ເຄີຍ ແຕ່ນ້ອຍຈົນໃຫຍ່. ແຕ່ນ້ອຍຈົນໃຫຍ່. ໂດຍ ບໍ່ເຄີຍແບບນີ້ເນາະ. ໂດຍ ເຄີຍເບິ່ງແຕ່ໃນໂທລະທັດບໍ່? ເຄີຍເບິ່ງຢູ່ບໍ່? ເບິ່ງ ທີ່ວ່າເພິ່ນຊ່ວຍເຫຼືອຊ່ວຍຫຍັງຫັ້ນນະ ແບບວ່າເພິ່ນມາຢ້ຽມຢາມຮອດບ້ານຮອດຫຍັງຫັ້ນນະ ເວລາເພິ່ນເອົາເຄື່ອງເອົາຂອງ ເຄີຍເບິ່ງຢູ່ໃນໂທລະສັບ. ບໍ່ຄິດວ່າຊິມາຖືກເຮົາເນາະ. ໂດຍ ພີ່ນ້ອງເອີຍເນາະ. ດີໃຈແລ້ວກໍຂອບໃຈ. ໂດຍ ທາງນ້ອງເພິ່ນກໍໄດ້ຂ່າວດີຫຼາຍເທື່ອແລ້ວໃດ໋ ພີ່ນ້ອງເອີຍເນາະ. ທາງບ່າວຊຽງແດ່ ທາງບ່າວຈັນແດ່ ທາງບ່າວບຸນ ສາລະວັນແດ່ ພີ່ນ້ອງເອີຍເນາະ. ນ້ອງເພິ່ນກະຄວາມຝັນວ່າຢາກໄດ້ປຶ້ມສຳມະໂນ ກໍເລີຍເນາະ ຊິເອົາເງິນໂຕນີ້ເກັບມ້ຽນກ່ອນເນາະ. ໂດຍ ເພາະວ່າເຮົາບໍ່ໄດ້ຈຳເປັນຕ້ອງຊື້ເຂົ້າຊື້ຫຍັງເນາະ. ໂດຍ ມີແຕ່ຊື້ແຕ່ປາແດກແປ້ງນົວແຫຼະ ທີ່ວ່າມັນຂາດເຂີນນັ້ນແຫຼະ ພີ່ນ້ອງເອີຍເນາະ. ທາງນ້ອງເພິ່ນ ໂອ້ ຖືວ່າຄິດດີທີ່ສຸດເລີຍພີ່ນ້ອງເອີຍເນາະ. ນ້ອງດອກແຄເນາະ ທາງເຮືອນເພິ່ນກະນີ້ແຫຼະພີ່ນ້ອງເອີຍເນາະ. ແປ້ນໂຕນີ້ດີຢູ່ເນາະຫຼ້າເນາະ ແຕ່ວ່າຢູ່ທາງຫຼັງນີ້ມັນແບບຍັງຫ່າງແດ່ແມ່ນບໍ່? ໂດຍ. ເຮືອນເຈົ້ານະ ເຮືອນນ້ອງມັນກໍຄ້າຍໆຄືເຮືອນນ້ອງຮົວນັ້ນແຫຼະພີ່ນ້ອງເອີຍເນາະ ຄ້າຍໆຄືກັນເນາະ. ເຮືອນນ້ອງຮົວແຕ່ກີ້ແຕ່ກ່ອນກໍແບບນີ້ແຫຼະເນາະ ແຕ່ຄຸມື້ນີ້ກໍຄືແບບ ບ່າວຊຽງວ່າບໍ່ມີໄມ້ກົບອີ່ຫຍັງກໍນ້ອງບໍ່ຮູ້. ຮະ? ລາວວ່າເບິ່ງມື້ນັ້ນ ລາວວ່າບໍ່ມີໄມ້ກົບອີ່ຫຍັງບໍ່ ເຮືອນ ບໍ່ມີໄມ້ ບໍ່ມີວົງກົບບໍ່? ໂດຍ. ບໍ່ມີວົງກົບກໍຕ້ອງໃສ່ເອົາແຫຼະ. ໂດຍ. ເພາະວ່າເພິ່ນເອົາປິດມ້ຽນຊື່ໆເດ້ພີ່ນ້ອງເອີຍເນາະ. ຍາມຝົນນີ້ກໍຍັງມັນເຂົ້າ ໂອ້ ລົມພັດເຂົ້າ. ບໍ່ໄດ້ມີວົງກົບວາງໄວ້ພີ່ນ້ອງ ມີແຕ່ເຮັດອັນເອົາສັງກະສີຕອກມ້ຽນແບບນີ້ເລີຍນີ້. ພື້ນຄົນເມື່ອເຊົ້ານີ້ບໍ່ນີ້ນະ? ໂດຍ. ປາໂທ້ ພີ່ນ້ອງເອີຍ ຄົນຫຼາຍແຮງເດ້ນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ຄົນວ່າບໍ່ດົນນີ້ບໍ່ນີ້ນະ? ບໍ່ນ້ອງ ຄົນແຕ່ເຊົ້າພຸ້ນບໍ່? ດອກແຄ ບໍ່ຮູ້ຈັກຜູ້ເສື້ອແດງ. ບໍ່ວ່າເຈົ້າຄົນມາແຕ່ເຊົ້າ ນີ້ບໍ່? ແມ່ນ. ຄິດວ່າຄົນ. ບໍ່ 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 ຄົນພື້ນນີ້ແມ່ນ. ໂດຍ ຄົນພື້ນນີ້ແຕ່ເຊົ້າ ແຕ່ເວລາ 7 ໂມງ. ເບິດແລ້ວບໍ່? ຍັງ. ຍັງຢູ່ເນາະ. ໂດຍ. ຂ້ອຍຄືໄດ້ຍິນວ່າ ເຈົ້າຄືສາວລັດສະໝີບໍ່? ໂດຍ. FC ເວົ້າວ່າຍິ້ມກໍຄືກັນວ່າຊັ້ນ ຄ້າຍໆຢູ່ເດ້ພີ່ນ້ອງເອີຍເນາະ. ເຫັນບ່າວຈັນເພິ່ນເອົາມາວົງໃສ່ຢູ່ວ່ານ້ອງດອກແຄກັບເມຍເພິ່ນ. ໂດຍ. ຍິ້ມຄ້າຍໆຄືກັນ FC ກໍເຫັນ FC ຄອມເມັນມາຢູ່ເນາະ ໃນຊ່ອງບ່າວຈັນນະວ່າ ຄືໆຫັ້ນນະ ພີ່ນ້ອງເອີຍເນາະ ເວລາຍິ້ມແຍ້ມຫັ້ນນະ. ເປັນຈັ່ງໃດເພິ່ນວ່າ ອັນຄືກັນກັບເມຍບ່າວຈັນ ເຈົ້າເຄີຍເບິ່ງຄລິບບ່າວຈັນຢູ່ບໍ່? ເຄີຍລະ ບ່າວຈັນຂຽນໃຫ້ມື້ວານນີ້. ເມຍລາວເປັນຈັ່ງໃດ ເຫັນບໍ່? ເຫັນເມຍລາວຢູ່ບໍ່? ໂດຍ. ເຈົ້າວ່າເຈົ້າຄ້າຍໆຢູ່ບໍ່? ເວລາທີ່ແບບເບິ່ງລາວນັ້ນ ລາວຄືຄົນສູງຂາວເນາະ. ແມ່ນ ລາວຂາວ ເມຍບ່າວຈັນ. ໂດຍ. ເຈົ້າກໍຂາວຄືກັນ ແຕ່ວ່າເຈົ້າທຸກວຽກເດ້. ໂດຍ. ເຈົ້າເຮັດໄຮ່ເຮັດສວນເດ້ເນາະ. ໂດຍ. ຕົວຈິງລາວກໍບໍ່ໄດ້ວ່າສີດຳໃດພີ່ນ້ອງ ທາງນ້ອງເພິ່ນນະ ກໍຂາວ ບໍ່ເຖິງຂັ້ນວ່າຂາວແຮງຫັ້ນນະ. ຄັນວ່າລາວໄປເຮັດວຽກໃນຫ້ອງແອນີ້ກໍຊິຂາວຫັ້ນແຫຼະພີ່ນ້ອງເອີຍເນາະ ທາງນ້ອງດອກແຄເພິ່ນເນາະ. ມື້ແລງຄົນໃໝ່ບໍ່ລະ ຫຼືວ່າ ໂດຍ ພໍສ່ຳນີ້ກ່ອນ? ມື້ແລງຄົນໃໝ່ ມື້ແລງ. ຄືໄດ້ຍິນວ່າ 3 ໂມງ 4 ໂມງ ວ່າຊິຂ້າມໄປເບິ່ງກ້ວຍເຈົ້າຢູ່ພຸ້ນ. ໂດຍ. ວ່າຊິໃຫ້ນ້ອງເພິ່ນມີຂອງຝາກຂອງຕ້ອນ ວ່າຊິເອົາໃຫ້ທາງບ່າວຈັນເພິ່ນພີ່ນ້ອງ ບ່າວຈັນກັບບ່າວບຸນສາລະວັນເນາະ ຊິເອົາ ຂອງອ້າຍ ຂຶ້ນລົດຂຶ້ນລາ ເອົາຂອງອ້າຍມີໃຊ່ບໍ່? ເອົາ ກະຜູ້ລະເຄືອ ໃຊ້ໄປເບິ່ງກ່ອນເດີໄປ ພີ່ນ້ອງເອີຍເນາະ. ມີຝາກໃຫ້ຂ້ອຍພ້ອມໄດ໋ພີ່ນ້ອງເນາະ ຄືຮູ້ວ່າຂ້ອຍຊິເມືອບ້ານນຳ ບ່າວຈັນບອກ ນ້ອງບໍ່ຮູ້ ບອກວ່າຂ້ອຍກໍຊິເມືອບ້ານ. ໂດຍ. ພີ່ນ້ອງເອີຍເນາະ ພຸ້ນແຫຼະພີ່ນ້ອງເອີຍເນາະ ອັນລາວວາງໄວ້ຢູ່ພຸ້ນ. ໂອ້ ຫົນທາງເຂົາເຈົ້າເຮັດໃໝ່ງາມອີ່ຫຼີເນາະ ສຸດຍອດເລີຍພີ່ນ້ອງເອີຍ ຄັກໆໆໆ. ໂອ້ ລົດນີ້ຊ່ຳຊິແລ່ນພີ່ນ້ອງເອີຍເນາະ. ເພິ່ນເຮັດແລ້ວເພິ່ນກໍຊິຕີເສັ້ນ ຕີເສັ້ນເລີຍພີ່ນ້ອງເອີຍ. ໄປນ້ອງ ບາດນີ້ໄປ. ໂອ້ ໂອ້ ເຂົາເຈົ້າເຮັດຢູ່ພຸ້ນພີ່ນ້ອງເອີຍເນາະ ຫົນທາງ. ໂດຍ. ອັນນີ້ຂອງຊຸມນ້ອງລ້ຽງເພິ່ນຂາຍພີ່ນ້ອງເອີຍເນາະ ໝາກກ້ວຍ. ໂດຍ. ອັນນີ້ກໍຂອງນ້ອງຄືກັນ ແຕ່ຢ້ານມັນຫ່ຽວ ກິນບໍ່ແຊບ ແລ້ວມັນຖືກແດດ. ໃຊ່ ຂອງເຈົ້າອັນນີ້ ນີ້ສອງເຄືອສາມເຄືອ. ສຸກເບິດແລ້ວ. ໂດຍ. ພໍກິນແລ້ວ. ເອົາມາແຕ່ໄຮ່ ທາງໄຮ່ມື້ນັ້ນເອົາມາເລີຍ. ທາງໄຮ່ເອົາມາເລີຍບໍ່? ໂດຍ. ຊື້ໝາກກ້ວຍເດີ ຊື້ໝາກກ້ວຍ ຊື້ໝາກກ້ວຍ ພີ່ນ້ອງເອີຍ. ເພ ນີ້ບໍ່? ເລືອກແລ້ວ ອ້າຍສອງຄົນ ຈັກຊິເທົ່າໃດ. ໃຊ່ ບ່າວຈັນລາວເອົາຕົວໃດ? ແບ່ງກັນເອງໄດ້ສອງຄົນ. ບ່າວຈັນລາວເອົາອັນໃດ? ລາວພຸ້ນຢູ່ລົດແລ້ວລາວ ຂຶ້ນແລ້ວ. ໂດຍ. ໂອ້ ຂອງອ້າຍນີ້ ອັນນີ້ກໍໄດ້ດອກ ຂອງອ້າຍນະ. ຍັງ ນີ້ເອົາ ເອົາຕົວນີ້ ເອົານີ້ ບ່າວບຸນສາລະວັນ. ນີ້ ໂດຍ ປໍໂດ ໄດ້ຂອງຝາກແລ້ວ ໝາກກ້ວຍ. ພີ່ນ້ອງເອີຍເນາະ. ໂດຍ. ເມືອເອົາຫໍ່ເຂົ້າຕົ້ມ ພີ່ນ້ອງ ໝາກໃຫຍ່ເດ້ເນາະ. ແມ່ນ. ພໍດີເລີຍ ປະໄວ້ປະມານມື້ສອງມື້ກໍກິນໄດ້ແລ້ວ ພີ່ນ້ອງເອີຍເນາະ. ໂດຍ. ເອົາ ຂອບໃຈຫຼາຍໆເດີ. ໂດຍ ເດີນທາງປອດໄພເດີ ສາມຄົນ. ໂດຍ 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 ຂອບໃຈຫຼາຍໆ ຂອບໃຈ ເມືອກ່ອນເດີ ປະຕູເດີ ປະຕູເມືອແລ້ວເດີ ຕູ້ເດີ. ນ້ອງໃຈດີ ກັບບ້ານກັບນ້ອງໃຈດີ ນ້ອງລ້ຽງ ນ້ອງເຕັງຈິງ ບ່າວກັບປ້າເດີຫຼ້າເດີ. ປະຕູເມືອເດີ ເມືອບ້ານເດີ. ຕົວນີ້ກໍໄປໝົດເນາະ. ໂດຍ ໂດຍ ມື້ໜ້າມື້ໃນຈັ່ງພໍ້ກັນໃໝ່. ມື້ໜ້າກ່ອນແມ່ ມື້ໜ້າ ມື້ໜ້າກ່ອນ ສ່ຳນີ້ກໍພໍແຫຼະເນາະ ຫຼາຍແລ້ວພີ່ນ້ອງເອີຍເນາະ. ໂດຍ ໂດຍ ຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ເມືອເຊໂນ ເມືອເຊໂນ ໄປເດີ ໄປເດີ ຫຼິ້ນເຊໂນເດີ. ກູລະຈູເທ່ກູ. ໂດຍ ຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ຂອງຝາກ ຂອງຝາກ ພີ່ນ້ອງເອີຍເນາະ ຈາກນ້ອງດອກແຄ ສາວສີດອກແຄ. ສາວສີດອກແຄ ຢູ່ຈັບອັນນີ້ເລີຍ. ຈັບກ້ວຍ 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 ເຄືອໃຫຍ່ໆນະ. ຈັບຢູ່ກ້ວຍ. ໂອ້ຍ ບອກແລ້ວຈັບກ້ວຍເນາະ. ໜຶ່ງ ສອງ ຈາກນ້ອງສີດອກແຄ. ໂດຍ ໂອ້ ສຸກແລ້ວອັນນີ້ເນາະ. ມາ ມາ ເອົາໄວ້ ປະຕູເມືອສະຫວັນ ເມືອສະຫວັນເດີ. ເອົາ ເອົາ ພີ່ນ້ອງເອີຍເນາະ. ໂດຍ ໂດຍ. ເຈົ້າ ເອົາຂຶ້ນນີ້ໄດ້ບໍ່? ຂຶ້ນເລີຍກໍໄດ້ເນາະ. ລົງນີ້ມັນງ່າຍເດ້. ເອົາຂຶ້ນເລີຍກໍໄດ້ຈ້ະ. ເອົາລົດຂຶ້ນລົດອີກກ່ອນພີ່ນ້ອງເອີຍເນາະ ເພາະວ່າເມືອບ້ານນຳກັນມື້ນີ້. ນີ້ເດ້ ສາດໄຟນີ້. ຮະ? ນີ້ ສາດນ້ອງເຕັງຈິງບໍ່? ສາດໃຈດີບໍ່? ເຈເອົາເນື້ອເອົາໃນໄປ. ບຸນນະ ໄປຂຶ້ນຢູ່ພຸ້ນກໍໄດ້ໄປ ຢູ່ເຮືອນພຸ້ນ ເພາະວ່າເອົາອັນນີ້ລົງມ້ຽນກ່ອນ ເອົາຟືນເອົາພີນລົງກ່ອນ ພີ່ນ້ອງເອີຍເນາະ. ຈັດແຈງກ່ອນ ຈັດແຈງກ່ອນ ຈັດແຈງກ່ອນ. ຫວັດດີຫຼ້າໆເດີ ນ້ອງລ້ຽງ. ໂດຍ ຂອບໃຈຫຼາຍໆຫຼ້າ. ມື້ໜ້າປະມານສອງສາມມື້ຈັ່ງພໍ້ກັນ ພີ່ນ້ອງເອີຍເນາະ. ເມືອບໍ່ດົນປານໃດນະເນາະ. ທາງນ້ອງດອກແຄເພິ່ນກະພັກຜ່ອນກ່ອນ ພີ່ນ້ອງເອີຍເນາະ. ພັກຜ່ອນນັ້ນ ຕອນແລງຈັ່ງລຸຍໃໝ່ລາວວ່າເນາະ. ໂດຍ. ນ້ອງລ້ຽງເກັບສານມ້ຽນກ່ອນ. ເອົາ ເດີນທາງໄປປະແລ້ວລະເນາະ. ໂດຍ ຢູ່ດີມີແຮງເດີ. ສະບາຍດີເດີ ເດີນທາງປອດໄພເດີ. ໂດຍ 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 ເດີນທາງປອດໄພ ພີ່ນ້ອງເອີຍເນາະ. ມາ ຂອບໃຈຫຼາຍໆເນາະ ໃຫ້ນ້ອງເພິ່ນໄປຫາກິນເຂົ້າທ່ຽງກ່ອນ ພີ່ນ້ອງເອີຍເນາະ. ໄປພັກຜ່ອນກ່ອນເດີ. ໂດຍ ມັນຮ້ອນໆ ບັດນີ້ແບບໄປໃສມາໃສມັນກະຢາກລຳບາກແດ່ຫັ້ນນະພີ່ນ້ອງ. ມັນໄປທາງປຸງທາງປ່າກະຕ້ອງຕື່ນແຕ່ 5 6 ໂມງເນາະ. ໂດຍ. ແຕ່ວ່າລໍອັນພີ່ເຂີຍກ່ອນເນາະ. ໂດຍ. ລໍພີ່ອ້າຍກ່ອນ ອັນປ່າເພິ່ນຢູ່ພຸ້ນນະພີ່ນ້ອງ ມັນຍັງບໍ່ແລ້ວພີ່ນ້ອງເອີຍເນາະ. ບັດຈູດບັດຫຍັງເນາະ ຖ້າມີໂອກາດກໍຊິພາພໍ່ແມ່ພີ່ນ້ອງເບິ່ງນຳກັນອີກເທື່ອໜຶ່ງເນາະ. ຢູ່ສວນຢູ່ໄຮ່ນ້ອງເພິ່ນພຸ້ນແຫຼະພີ່ນ້ອງເອີຍເນາະ. ຊ່ວງສັກເຂົ້າກໍຊິປະມານເດືອນ 6 ເນາະ ເດືອນ 6 ຝົນຕົກເນາະ. ໂດຍ. ເອົາ ໂອເຄ ມາພັກຜ່ອນນ້ອງ. ເອົາ ສະບາຍດີເດີ. ສະບາຍດີເດີ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຂອບຄຸນຫຼາຍໆທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ. ເອົາ ສຳລັບຄລິບນີ້ເນາະ ເຮົາໄປແລ້ວພີ່ນ້ອງ ພໍ້ກັນໃໝ່. ສະບາຍດີພີ່ນ້ອງເອີຍເນາະ.